ນ້ອງຊີວີຈັກໄປໃສລະ ບໍ່ເຫັນລະມື້ນີ້. ບໍ່ເຫັນເລີຍ. ເພິ່ນບໍ່ໄດ້ບອກເຈົ້າບໍ່ຊະ? ເຫັນອາບນ້ຳແຕ່ງໂຕ ບໍ່ຮູ້ມື້ນີ້ກໍ. ເພິ່ນບໍ່ໄດ້ບອກເຈົ້າບໍ່ວ່າໄປໃສ? ໄປຮຽບຮ້ອຍ. ໂດຍ. ງໍຕໍ່ກໍໄປ. ງໍຕໍ່ກໍໄປ. ໄປແຕ່ເຊົ້າພຸ້ນ. ໂດຍ. ໄມ້ຊົງຫຼັງຄາ ຄັນບໍ່ພໍເຫັນໄດ ຈັ່ງວ່າເພິ່ນຈັ່ງເບິ່ງຕື່ມອີກວ່າໂຕໃດບໍ່ພໍ ສ່ວນໃດບໍ່ພໍ. ໂດຍ. ກໍດີໃຈນຳ ເຮົາກໍບໍ່ໄດ້ພັກຄືວານນີ້ ໂອ້ ຈົນໄຫ້ພຸ້ນແຫຼະ ຄິດໃສ່ນອນຄືນນີ້ກໍ ນອນຫຼັບຢູ່ບໍ່? ບໍ່ຫຼັບແຫຼະ. ນອນຈົນບໍ່ຫຼັບບໍ່ຄືນນີ້ກໍ ດີໃຈບໍ່? ແມ່ນ ດີໃຈ. ເພິ່ນເອົາໃຈໃສ່ ເພິ່ນວ່າເຮົາກໍເຮັດຈັ່ງໃດ ເພິ່ນເຫັນຄວາມດີຄວາມດຸຫັ້ນແຫຼະ. ເພິ່ນເວົ້າກໍບໍ່ຖືກ. ສົງສານແດ່ພີ່ນ້ອງເນາະ ຍ້ອນວ່າຄວາມບໍ່ມີຫັ້ນແຫຼະເນາະ ເພິ່ນເຫັນເພິ່ນກໍອີ່ຕົນ. ໂອ້ຍ ເຈົ້າກິນນ້ຳເດ້. ຄວາມດີເຮົາແດ່ ຄວາມດີທີ່ນັ້ນແຫຼະ. ແຕ່ມາເບົາລີຖາມກໍຄື ມາໄລ່ເບິ່ງອັນນີ້ກໍມາໄລ່ເບິ່ງ ອ້າວ ມັນບໍ່ຖືກໄດ໋ ວ່າບໍ່ໄດ້ລົບຫັ້ນລົບນີ້ ເບິ່ງ ໂອ້ຍ ວ່າຍັງຊິໄດ້ ບັດເພິ່ນໃຫ້ເຮັດຕໍ່ ຍັງຊິໄດ້ເວົ້າເຮັດໃໝ່ອີກ ຄັນຊິເວົ້າກໍໄດ້ອັນນັ້ນໃໝ່. ໂຕໃດ? ໂຕ ໂຕໂບກນີ້ແລ້ວ ໂຕໂບກ ໂຕວ່າເຈົ້າເວົ້າວ່າຄ່າຊ່າງ 20,000 ຫະ. ໄລ່ໄປໄລ່ມານີ້ ໂອ້ຍ ບໍ່ໄດ້ລົບວົງກອບວົງກົບຫັ້ນນາ ຂ້ອຍລະ. ອໍ ເຈົ້າໄດ້ໄລ່ລວມເບິດເລີຍ. ໄລ່ຄວາມ ບັດຫຼ່ຽມຊອກຫຼ່ຽມຊາວ ບັດຄວາມເຂົ້າແລ້ວ ເຮົາລະບໍ່ຕັດອອກຫັ້ນນາ ມາເບິ່ງແລ້ວມັນລະໜັກໂພດ ບໍ່ສະບາຍໃຈເດ້. ໂດຍ ເພາະວ່າເຮົາເຄີຍຊ່ວຍຫັ້ນນະ ເຮົາກໍຄື ໂອ້ຍ ເຮົານີ້ຄືເວົ້ານີ້ຜິດແລ້ວ ວ່າເຮົາເວົ້າງານໂຕນີ້ຜິດແລ້ວ ເຮົາກໍມືເຮັດແທ້ ເຮົາກໍຊິຫຼຸດໃຫ້ເພິ່ນເປັນພິເສດ. ເອົາໄປໃສ່ ເອົາບໍ່ຂາຍແລ້ວກໍ ໂດຍ ໂດຍ. ໂອ້ ກໍຄືເວົ້າງ່າຍໆ ກໍພໍ່ຊ່າງເພິ່ນລົມກັບແມ່ລີມື້ນັ້ນ ຮັບ ອ້າຍລີລາວຖາມເລື່ອງອັນຄ່າໂບກ ໂບກເບິດ ທາງນອກທາງໃນເນາະ ເບິດຫຼັງ ແລ້ວພໍ່ຊ່າງແລ້ວເຂົ້າໃຈວ່າທັງໂບກທັງ ເຮັດຫຍັງຫັ້ນນະ? ເຮັດຫຍັງ? ຈັບໄກ່. ຊິຈັບໄກ່ຕົ້ມບໍ່? ຮະ? ຈັບໄກ່ໄວ້ຕົ້ມ. ໄກ່ພໍ່ຊ່າງຊື້ມາ. ໄກ່ພໍ່ຊ່າງ. ໂດຍ. ກໍໄດ້ວ່າໄກ່ເຈົ້າເອງ. ຊື້ມາແລ້ວຍັງບໍ່ໄດ້ໄປ. ໄກ່ພໍ່ຊ່າງຊື້ມາ ລາວວ່າເນາະ. ພີ່ນ້ອງເອີຍ ເປີດຄລິບເປີດພາບມາໃນຕອນນີ້ ກະຢູ່ບ້ານເຮືອນຂອງນ້ອງສາຍຟ້າເດີ ພີ່ນ້ອງເດີເນາະ. ເລີ່ມຕົ້ນມື້ໃໝ່ ເດືອນໃໝ່ ເດືອນສຸດທ້າຍຂອງປີແລ້ວເນາະ ພີ່ນ້ອງເນາະ. ກະຂໍໃຫ້ມີແຕ່ສິ່ງດີໆເຂົ້າມາ ທາງນ້ອງສາຍຟ້າ ນ້ອງພັດໄຊ ແລະກະທາງ FC ທຸກຄົນ ພີ່ນ້ອງເນາະ ທີ່ເຂົ້າມາຮັບຊົມຢູ່ໃນຕອນນີ້ ພີ່ນ້ອງເອີຍ. ເລີ່ມຕົ້ນເດືອນໃໝ່ເນາະ ຂໍໃຫ້ພົບແຕ່ສິ່ງດີໆ ເຈີແຕ່ສິ່ງດີໆ ເງິນໄຫຼນອງທອງໄຫຼມາ ພີ່ນ້ອງເອີຍ. ເນາະ ເດືອນທັນວາຄົມແລ້ວ ພີ່ນ້ອງເອີຍເນາະ. ປາໂທ້ ບໍ່ງ່າຍ ເດີນທາງມາຈົນຮອດເດືອນສຸດທ້າຍຂອງປີ 2025 ເນາະ ກໍ 2025 ແຫຼະ ພີ່ນ້ອງເອີຍ. ຖືວ່ານ້ອງພັດໄຊນີ້ກໍລົ້ມລຸກຄຸກຄານມາ ພີ່ນ້ອງ ປີນີ້ກໍເນາະ ຖືວ່າເປັນອີກປີໜຶ່ງທີ່ວ່າໜັກພໍສົມຄວນຢູ່ ພີ່ນ້ອງເນາະ ທີ່ເຮັດໃຫ້ເຮົາຮຽນຮູ້ຫຼາຍໆສິ່ງຫຼາຍໆຢ່າງ ລອງຜິດລອງຖືກມາ ພີ່ນ້ອງເນາະ. ເອົາ ເປີດແລ້ວບໍ່? ຢ່າລືມເປີດ ມັນເປີດໄມ ພີ່ນ້ອງເນາະ. ຈະເວົ້າຜູ້ດຽວອ້ອມໆ ບໍ່ໄດ້ຍິນສຽງກໍສ່ຳບໍ່ວ່າຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະເອື້ອຍອ້າຍໝູ່ເພື່ອນທຸກຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງ ສາຍກົກສາຍບຸນ ຫຼືວ່ານ້ອງປັດໄຊອີກຄືເກົ່າເນາະ ເພິ່ນເນາະ. ສະບາຍດີກັນ ມື້ວັນຈັນ ມື້ແລກຂອງເດືອນ ແລ້ວກະເດືອນສຸດທ້າຍຂອງປີເນາະ ເພິ່ນເນາະ. ເອົາ ພີ່ນ້ອງເອີຍ ພົບພໍ້ກັນມື້ນີ້ກະເດີນທາງຂຶ້ນມາຫານ້ອງສາຍຟ້າອີກຄືເກົ່າ ພີ່ນ້ອງເອີຍເນາະ. ຂີ່ລົດຈັກຂຶ້ນມາຄືເກົ່າ ພີ່ນ້ອງເອີຍ. ເພາະວ່າທາງບ່າວນິວເພິ່ນກະແຊັດຫາເພິ່ນ ສົງໄສຍັງບໍ່ທັນຕື່ນ ພີ່ນ້ອງເນາະ. ພຸ້ນແຫຼະ ເພິ່ນກະບ່າຍໆພຸ້ນແຫຼະ ເພື່ອເພິ່ນຂຶ້ນມາຮອດວານນີ້ກະເນາະ. ວານນີ້ນ້ອງປັດໄຊກະຂຶ້ນເມືອເກືອບຮອດບ້ານແລ້ວ ວານນີ້ກະພໍດີເຫັນເພິ່ນກຳລັງຂຶ້ນມາຊ່ວງບ່າຍ ພີ່ນ້ອງເອີຍ ບ່າຍ 1 ພຸ້ນແຫຼະ ບ່າຍ 2 ພຸ້ນແຫຼະ. ແຕ່ວ່າມື້ນີ້ບໍ່ຮູ້ວ່າໄດ້ຂຶ້ນມາຫຼືບໍ່. ວານນີ້ກະຄືວ່າອ້າຍຍາວກະບໍ່ໄດ້ມານຳບໍ່ ອ້າຍຍາວກະບໍ່ສະບາຍ ເປັນຈັ່ງໃດເນາະ. ເອົາ ພີ່ນ້ອງ ຈັ່ງໃດກະຝາກແດ່ເດີ ພີ່ນ້ອງເດີ ເລີ່ມຕົ້ນເດືອນໃໝ່ແລ້ວ ຝາກເປັນກຳລັງໃຈ ກົດໄລກົດແຊ ທີ່ສຳຄັນກະຢ່າລືມເບິ່ງໂຄສະນາ ເບິ່ງຄລິບໃຫ້ນ້ອງປັດໄຊໃຫ້ຈົບແດ່ເດີ ພີ່ນ້ອງເດີເນາະ. ເລີ່ມຕົ້ນເດືອນໃໝ່ກະຢາກໃຫ້ມີແຕ່ສິ່ງດີໆເຂົ້າມາຫັ້ນແຫຼະ ພີ່ນ້ອງເນາະ. ບໍ່ວ່າແຕ່ນ້ອງປັດໄຊດອກ ທຸກຄົນນຳ ພີ່ນ້ອງເອີຍເນາະ. ທຸກຄົນກະລ້ວນແຕ່ຢາກພົບເຈີແຕ່ສິ່ງດີໆ ພີ່ນ້ອງເອີຍເນາະ. ອັນໃດບໍ່ດີກະຖິ້ມໄປ ປະໄປ. ໄປພີ່ນ້ອງ ບັດນີ້ເບິ່ງທາງຫົວໜ້າສາຍຟ້າເພິ່ນກຳລັງກິນອີ່ຫຍັງຢູ່ ພີ່ນ້ອງເນາະ. ອັນນີ້ກະເມືອກະຕັດຜົມ ພີ່ນ້ອງເນາະ. ໂອ້ ຟິວ ເມືອວຽກແລ້ວກະໄປຫາຕັດຜົມເລີຍ ບໍ່ມີຮອດເວລາຊິຕັດ ພີ່ນ້ອງເນາະ. ເມືອມື້ໃດກະຄ່ຳໆ ມື້ວານນີ້ເລີຍວ່າເມືອແຕ່ເວັນກະເລີຍຕັດຜົມໃໝ່ມາ. ເທີ ກິນຫຍັງເຮີ້ຍ? ກິນຕົ້ມໝີ່ ກິນຕົ້ມໝີ່ກັບໄກ່ບໍ່? ບໍ່ ເຕະກັນນີ້ນະ. ຮະ? ໄກ່ ພວກມັນເຕະໄກ່ນ້ອຍ. ໄກ່ຊິເຕະກັນ. ໂອ້ ຊ່າງເວົ້າແທ້. ເຕະກັນໄດ້ໄກ່. ໃຊ້ກິນຕົ້ມໝີ່ບໍ່? ໄດ້. ຍັງບໍ່ໄດ້ກິນເຂົ້າເຊົ້າ. ກິນດີໆກໍເຮີ້ຍ ຄືບໍ່ໄປຫານັ່ງກິນດີໆ. ໂຕະຕັ່ງກະມີ ບໍ່ຄັກບໍ່? ບໍ່. ກິນກັບໄກ່ອີ່ຫຼີເນາະ ມີຮອດຂົນໄກ່ພຸ້ນ. ເອົາອອກນີ້ກວ່າ. ໂອ້ຍ ກິນໃສ່ກະບໍ່ຄັກ ໃສ່ປາກ. ໄກ່ບໍ່ຊ່າງເພິ່ນຊື້ມາ ອັນນັ້ນບໍ່ນີ້? ໂດຍ. ຊື້ມາຊິລ້ຽງ. ຖ້າເມຍເພິ່ນ ຖ້າເມຍບໍ່ຊ່າງມາແລ້ວກະຊິຂ້າ. ເພິ່ນຊິເຮັດກິນວ່າຊັ້ນໆເນາະ. ໂດຍ. ຊື້ມາລ້ຽງທີມງານບໍ່? ແມ່ນ. ໂອ້ ເອົາ ຄືວ່າວານນີ້ເຫັນເພິ່ນ ລາວໄດ້ເງິນບໍ່ວານນີ້? ໂດຍ. ໂອ້ ລາວແບ່ງເຈົ້າຢູ່ບໍ່? ບໍ່. ບໍ່ໄດ້ແບ່ງເຈົ້າ? ໂດຍ. ເອົ້າ ຢູ່ທີວີຈັກໄປໃສລະ ບໍ່ເຫັນລະມື້ນີ້. ບໍ່ເຫັນເລີຍ. ເພິ່ນບໍ່ໄດ້ບອກເຈົ້າບໍ່ຊະ? ເຫັນອາບນ້ຳແຕ່ງໂຕ ບໍ່ຮູ້ມື້ນີ້ກໍ. ເພິ່ນບໍ່ໄດ້ບອກເຈົ້າບໍ່ວ່າໄປໃສ? ໄປຮຽບຮ້ອຍ. ໂດຍ. ງໍຕໍ່ກໍໄປ. ງໍຕໍ່ກໍໄປ. ໄປແຕ່ເຊົ້າພຸ້ນ. ໂດຍ. ອ້າຍ ໄປອີກບໍ່ຈັກ. ເພິ່ນບໍ່ໄດ້ບອກຊ້ຳວ່າໄປຊິໃດກະ? ໂດຍ. ໄປເລີຍ. ໂດຍ. ໄປໃສອີກເດ້ເນາະ? ໄປຫຼິ້ນບຸນບໍ່ ຄືວ່າໄປໃສ? ບຸນຍັງບໍ່ທັນຮອດ. ບຸນຍັງບໍ່ທັນຮອດເນາະ. ໂດຍ. ບຸນກະທີ 9 ພຸ້ນ ອັນນີ້ຫາກະວັນທີ 1 ພີ່ນ້ອງເອີຍ. ແຕ່ງໂຕບັກດີໆຕິ ອາບນ້ຳແຕ່ງໂຕບໍ່? ໄປອາບນ້ຳກ່ອນ ເຫັນເຂົາວ່າ ເຫັນສຽງວ່າໄປອາບນ້ຳກ່ອນຕໍ່. ແລ້ວກະໄປເລີຍ. ໂດຍ. ແມ່ນລາວຢູ່ເທິງເຮືອນ ເຮົາຈັກເກີບໃຜຊະ? ເກີບເຮົານັ້ນ. ເກີບເຈົ້າບໍ່? ໂດຍ. ແຕ່ວ່າລາວຢູ່ເທິງເຮືອນ. ເກີບເຮົາຢູ່ດອກ. ຟັງເບິ່ງຫັ້ນແຫຼະຊະພີ່ນ້ອງເນາະ. ໄປອີກແລ້ວບໍ່ຈັກ. ຟັງເບິ່ງຕອນທ່ຽງ ຕອນບ່າຍ ຕອນແລງພຸ້ນແຫຼະ ຄັນວ່າເພິ່ນຍັງບໍ່ມາກະ. ເຮົາຍິນສຽງໝູ່ເພິ່ນໂທຫາຢູ່ມື້ຄືນນີ້. ເພິ່ນໂທຫາແນວໃດ? ຄືບໍ່ອອກມາມື້ນີ້? ເຮົາກະໄປອາບນ້ຳ ຕໍ່ໄປອາບນ້ຳ ບໍ່ເຫັນ. ສົງໄສໄປແລ້ວເນາະ. ໂດຍ ໂດຍ ສະບາຍດີ. ສ້າງໄກ່ເຈົ້ານີ້ເຮັດຈັ່ງໃດ? ເອົ້າ ເຮັດຈັ່ງໃດ? ຕົ້ມນາ. ຕົ້ມນາ. ຊ່າງອັນນີ້ຄືມາຂອງກັນອັນນີ້ ອັນນີ້. ຈະໄປຜູກເຮືອນ. ເຈົ້າບໍ່ຢາກຕົ້ມ ເຈົ້າກໍໃຫ້ມັນເຊິງ. ຂ້ອຍຊິຍາກ ກິນ ມີຢູ່ ອອກມາ. ຄືຢາກຕົ້ມກໍປ່ອຍມັນ. ແກຈະອອກ ໃຫ້ມັນໄປຫາກິນ. ຕົວນັ້ນມັນອອກທາງ ບໍ່ອອກ. ຂ້ອຍຊິເຮັດວຽກມື້ແລງນີ້ແຫຼະ ຈັກໜ່ອຍ ອັນນັ້ນມາ. ໄກ່ຊິອອກທາງຜູ້ໄກ່ຫັ້ນ. ໂຢ ໄປແລ້ວເນາະ. ເອົາ ຟັງເບິ່ງ ຈັກໄປທາງໃດ. ເພິ່ນບໍ່ໄດ້ບອກເຈົ້າບໍ່ ສັບປະຊ່າງ? ໃຜ? ລູກມືເຈົ້າຫັ້ນແລ້ວ. ເຂົາໃນບ້ານໄປສົ່ງມາຕໍ່. ໂອ້ ຍ່າງໄປບໍ່? ໂດຍ. ໃຊ່ໂຕ ເຈົ້າວ່າບໍ່ຮູ້. ເພິ່ນບອກເຮົາ. ເພິ່ນບໍ່ໄດ້ບອກເຈົ້າ ແຕ່ບອກພໍ່ຊ່າງ. ໂດຍ. ໃຄຢູ່ຊະ ໄປສົ່ງມາຕໍ່ ເຈົ້າວ່າໄປເລີຍໄປຈັກເນາະ. ຖ້າເບິ່ງຫັ້ນແຫຼະ ເຈົ້າວ່າໄປສົ່ງມາຕໍ່ 3 ມື້ ຜູ້ຈັກຈັ່ງຊິມາ. ຮະ? ໃຫ້ເພິ່ນຊ່ອຍໃຫ້ເຮົາອັນນີ້. ວ່າດອກ ເພື່ອວິດບຸນກະທີ 9 ພຸ້ນ ຍັງບໍ່ຮອດຮອດມື້. ຄັນເອົາໄປວັນທີ 8 ໃຄຢູ່ ຄັນເອົາໄປບຸນຫັ້ນນະ. ຄັນຍັງໄປນີ້ບໍ່ແມ່ນແລ້ວ ໄປບຸນນີ້ ໄປແຕ່ທີ 1. ອັນນີ້ກໍຍັງບໍ່ໄດ້ວ່ານ້ອງເພິ່ນໄປຫຍັງດອກພີ່ນ້ອງເນາະ. ບໍ່ຫາມເຂົ້ານີ້ຄັບ ມາແຕ່ເຊົ້າ. ມາແຕ່ເຊົ້າ. ແລ້ວກໍ ໄມ່ມາດົນປານໃດດອກ. ເພິ່ນວ່າໄປສົ່ງນ້ອງຕໍ່ວ່າ ນ້ອງຕໍ່ ນ້ອງບຸນມາ. ເຮັດວຽກໜັກແລ້ວເພິ່ນ ບາດນີ້ອ້າຍບໍ່ຢູ່. ເຂົ້າເຊົ້າຈະບໍ່? ໂດຍ. ກິນແລ້ວໄປລ້າງໜ້າແປງຟັນເດີ. ໂດຍ. ອາບຢູ່ບໍ່ນ້ຳວານນີ້? ແລ້ວຊະ. ອາບ. ອາບບໍ່? ບໍ່ໄດ້ສູບນ້ຳໃຫ້ເຮົາ. ໂອ້ຍ ໝໍນີ້ຫ່ວງເມຍ ບໍ່ຈັກເມຍໃໝ່ເພິ່ນໄດ໋ນີ້. ຫ່ວງເມຍໃໝ່ເດ້ໝໍນີ້. ໄປສັ່ງປ່ອຍດູ. ໄກ່ນະ ໄກ່ ໂອ້ ມັນຂອງ ນ້ຳໝໍ້ໜຶ່ງລຽບຮ້ອຍແລ້ວແຫຼະ. ເອົາໄວ້ຫຍັງ? ຈະຫຍັງກໍ ມັນຂາ ຄໍ ຂາມັນຈະປົດອອກດູ. ມັນເກາະກັນຢູ່. ກຳລັງຢູ່ ເມຍຂ້ອຍມາກຳລັງຊິປົດຢູ່. ເມຍເຈົ້າຊິມາບໍ່? ມາກັບສາວບຸນ. ໂອ້ ເຈົ້າກໍໄປລວກນ້ຳຮ້ອນກ່ອນ. ຈັ່ງພໍແລ້ວ ເຮົາແວ່ເຫັນເພິ່ນນັ່ງຢູ່ຖ້າເຮືອນໃໝ່ເຈົ້າ ເຮືອນກຳລັງສ້າງ. ແປຄິດວ່າເຈົ້າຍັງບໍ່ທັນມາວ່າ. ແລ້ວຢ້ານນ້ອງໆນີ້ເພິ່ນກະຄືເວົ້າຫັ້ນແຫຼະ ພີ່ຊາຍເພິ່ນກະ ເພິ່ນເຄີຍເຮັດ ເພິ່ນຢາກໄປເລີຍ ຢາວແລ້ວເດ້ ວຽກເພິ່ນ ເພິ່ນຄອບໄດ້ມື້ເຊົ້າ ໄປສົ່ງມາຕໍ່ກໍເດີວ່າ ເຂົ້າໃນບ້ານພຸ້ນແຫຼະ. ໄປກໍໄປວ່າ. ຄອບເຈົ້າແລ້ວ. ຄອບແລ້ວ ແຕ່ວ່າບໍ່ຮູ້ວ່າ ຂ້ອຍກໍວ່າຖາມວ່າມື້ໃດຊິມາ ຂ້ອຍກໍບໍ່ໄດ້ຖາມເພິ່ນ ເພາະວ່າບາງເທື່ອເພິ່ນໄປແປັບດຽວກໍແລ້ວແຕ່ເພິ່ນ. ກໍຍັງບໍ່ຮູ້ວ່າຊິເປັນຈັ່ງໃດເນາະ. ຂ້າໄກ່ບໍ່ຍາກເລີຍລະເຮັດ. ຂ້າ ໄປຊິບໍ່ຄັບ. ພີ່ນ້ອງເນາະ ກິນ ກິນ ຊື້ມາໄວ້ໃສ່ຜ້າ. ເມຍເພິ່ນຊິມາກັບສາວບຸນຕິ ເຮົາແວ່ຫາຢູ່ ຄິດວ່າຊິອັນ ຄິດວ່າເຈົ້າບໍ່ທັນມາ ວ່າຊິແວ່ຖ່າຍຄລິບວ່າ. ແວ່ໃຫ້ຖ່າຍ FC ເບິ່ງ. ເວົ້າອັນນັ້ນ ເຮົາເມືອນຳເບົານິວ ຄືນນີ້ຮະ. ແມ່ນ. ແຕ່ເພິ່ນວ່າຊິຫາອັນນັ້ນນະ ຄົນທີ່ຮູ້ຈັກກັນກັບທາງນ້ຳ ຄັນວ່າມື້ໃດຊິໄດ້ທາງເພິ່ນຊິມາແລ້ວ ຊິໄດ້ຢຸດຕັກນ້ຳຕັກໃນໃຫ້ເພິ່ນ. ໂອ້ ທີມງານນີ້ຖືວ່າໃຫ້ຊຸມເຈົ້າແລະຖ່າຍ ແຕ່ວ່າເພິ່ນໂທມາບອກແລ້ວ. FC ເພິ່ນມາສົ່ງເງິນໃຫ້ຂ້ອຍ. ໂດຍ. ເພິ່ນວ່ານັ້ນແຫຼະ ແນວໃດ? ເພິ່ນວ່າໃຫ້ຊຸມເຈົ້າຫັ້ນຖ່າຍ ໃຫ້ລາວຫັ້ນ ວຽກລາວຫຼາຍ ເພິ່ນບໍ່ໄດ້ມາ ເພິ່ນວ່າແນວນັ້ນ. ໂອ້ ອີຫຍັງກໍມີແຕ່ເຂົ້າໄປເບິ່ງນຳຊຸມເຈົ້າຫັ້ນ ແລະເຂົ້າເບິ່ງຄລິບຊຸມເຈົ້າຫັ້ນແລ້ວ. ໂອ້ ເວົ້າງ່າຍໆ ກໍໃຫ້ຊຸມເຮົາໄປຖ່າຍຜູ້ໃຫຍ່ເບິ່ງ. ຖ່າຍຜູ້ໃຫຍ່ເບິ່ງ. ໂອ້ ປະມານເນາະ ເຈົ້າຕໍ່ອີກ. ກໍຄືວານນີ້ຫາ ເພິ່ນມາມອບເງິນໃຫ້ເຈົ້າບໍ່? ແມ່ນ ຂ້ອຍກໍກຳລັງຊິພັກຜ່ອນ ແລ້ວກໍ ຕອນເຮົາເມືອຫາ ເມືອວິດໜ້ອຍໜຶ່ງຕິ. ແມ່ນ. ລາວຂີ່ລົດຈັກຄັນແດງມາ ວຽກເພິ່ນຫຼາຍ ເພິ່ນຮັບວຽກສອງສາມບ່ອນ ຜູ້ເພິ່ນເວົ້າ. ໂທລົມ ຂ້ອຍອາລົມ ແລ້ວກໍບໍ່ນິວມາ. ໂດຍ ໂດຍ. ກໍເພິ່ນກໍຄືເວົ້າຫັ້ນແຫຼະ ເພິ່ນເລີຍເອົາເງິນມາມອບໃຫ້ເຈົ້າເລີຍ. ໂດຍ ໃຫ້ເຈົ້າຈັດການເອງ. ທາງນ້ຳຈັດການເອງ ແລ້ວກໍຊື້ໄມ້ໂຄງຫຼັງຄາ ຄັນບໍ່ພໍເຮັດໃດ ຈັ່ງວ່າເພິ່ນຈັ່ງເບິ່ງຕື່ມອີກວ່າຕົວໃດບໍ່ພໍ ສ່ວນໃດບໍ່ພໍ. ໂດຍ. ກໍດີໃຈນຳ ເຮົາກໍບໍ່ໄດ້ພັກ ວານນີ້ກໍໂຍຈົນໄຫ້ພຸ້ນແຫຼະ ຄິດໃສ່ນອນຄືນນີ້ກໍ ນອນຫຼັບຢູ່ບໍ່? ບໍ່ຫຼັບແຫຼະ. ນອນຈົນບໍ່ຫຼັບບໍ່ຄືນນີ້ກໍ ດີໃຈບໍ່? ແມ່ນ ດີໃຈ ກໍເພິ່ນເອົາໃຈໃສ່ ເພິ່ນວ່າເຮົາກໍເຮັດຈັ່ງໃດ ເພິ່ນເຫັນຄວາມດີຄວາມດຸຫັ້ນແຫຼະ ເພິ່ນເວົ້າກໍບໍ່ຖືກ. ສົງສານແດ່ພີ່ນ້ອງເນາະ ຕອນເວົ້າວ່າຄວາມບໍ່ມີຫັ້ນແຫຼະເນາະ ເພິ່ນເຫັນເພິ່ນກໍອີ່ຕົນ. ໂອ້ຍ ທາງເຈົ້າກິນນ້ຳເດ້ ຄວາມດີເຮົາແດ່ ຄວາມດີທີ່ນັ້ນແຫຼະ. ແຕ່ມາເວົ້າລີຖາມກໍຄື ມາໄລ່ເບິ່ງອັນນີ້ກໍມາໄລ່ເບິ່ງ ເອົ້າ ມັນບໍ່ຖືກໃດ ວ່າບໍ່ໄດ້ລົບຫັ້ນລົບນີ້ ມາເບິ່ງ ໂອ້ຍ ວ່າຍັງຊິໄດ້ ບັດເພິ່ນໃຫ້ເຮັດຕໍ່ ຍັງຊິໄດ້ເວົ້າເຮັດໃໝ່ອີກ ຄັນຊິເວົ້າກໍໄດ້ອັນນັ້ນໃໝ່. ໂຕໃດ? ໂຕ ໂຕໂບກນີ້ແລ້ວ ໂຕໂບກ ໂຕວ່າເຈົ້າເວົ້າວ່າຄ່າຊ່າງ 20,000 ຫະ. ໄລ່ໄປໄລ່ມານີ້ ໂອ້ຍ ບໍ່ໄດ້ລົບວົງກອບວົງກົບຫັ້ນນາ ຂ້ອຍລະ. ອໍ ເຈົ້າໄດ້ໄລ່ລວມເບິດເລີຍ. ໄລ່ຄວາມ ບັດຫຼ່ຽມຊອກຫຼ່ຽມເສົາ ບັດຄວາມເຂົ້າແລ້ວ ເຮົາລະບໍ່ຕັດອອກຫັ້ນນາ ມາເບິ່ງແລ້ວມັນລະໜັກໂພດ ບໍ່ສະບາຍໃຈເດ້. ໂດຍ. ເພາະວ່າເຮົາເຄີຍຊ່ວຍຫັ້ນນະ ເຮົາກໍຄື ໂອ້ຍ ເຮົານີ້ຄືເວົ້ານີ້ຜິດແລ້ວ ວ່າເຮົາເວົ້າງານໂຕນີ້ຜິດແລ້ວ ເຮົາກໍມືເຮັດແທ້ ເຮົາກໍຊິຫຼຸດໃຫ້ເພິ່ນເປັນພິເສດ. ເອົາໄປໃຊ້ ເອົາບໍ່ຂາຍແລ້ວກໍ ໂດຍ ໂດຍ. ໂອ້ ກໍຄືເວົ້າງ່າຍໆ ກໍພໍ່ຊ່າງເພິ່ນລົມກັບແມ່ລີມື້ນັ້ນ ຫາອ້າຍລີລາວຖາມເລື່ອງອັນຄ່າໂບກ ໂບກເບິດທັງນອກທັງໃນເນາະ ເບິດຫຼັງ ແລ້ວພໍ່ຊ່າງລະເຂົ້າໃຈວ່າທັງໂບກທັງອັນເຂົ້າ ບອກເຂົ້າບານນຳ ລະລວມເບິດ 20,000 ບໍ່? ບໍ່ ບໍ່ແມ່ນນັ້ນໃດ ເພາະວ່າບານນີ້ກັບພື້ນ ເຂົາເວົ້າ ແຕ່ພໍມາໄລ່ວົງກົບນອກໃນ ແລ້ວໄລ່ຕົວນັ້ນຕົວນີ້ ແລ້ວບໍ່ໄດ້ຕັດນີ້ ບໍ່ໄດ້ຕັດຫວ່າງວົງກົບນີ້ຫັ້ນນາ ຕັດມັນມີຈັກເລກະເລຫັ້ນນາ ເລີຍມັນບວກກັນແລ້ວ ຂ້ອຍລະບໍ່ໄດ້ຕັດອອກ ແລ້ວມັນລະ ລາຄາມັນລະ ຄັນມາຖືກໃສ່ກະເລໜຶ່ງ 30 ກໍມັນເປັນ 60 ເດ້ ມັນກະເລລະ 100 ຫັ້ນນາ ມັນກໍເບິດແລ້ວ. ບັດເຮົາບວກລົບຄູນຫານກໍໃຊ້ມີແຕ່ໝື່ນປາຍໆ 16,000 17,000 ນີ້ຫັ້ນນາ ຄັນທັງບວກກັບຫຼ່ຽມຊອກຫຼ່ຽມເສົາ ແລ້ວເຮົາ ກໍຈັບຫຼອກຈັບຫຼ່ຽມນັ້ນນີ້ເນາະ. ເຮັດຫຼ່ຽມເສົາມັນກໍຫຼາຍຫຼ່ຽມ ແລ້ວເຮົາກໍຍັງບໍ່ສະບາຍໃຈ ບາງເທື່ອເຮົາຫຼຸດໃຫ້ລົງມາອີກ ແຕ່ວ່າບາງເທື່ອເຮົາກໍຄິດບໍ່ທັນ ໄລ່ບໍ່ຖືກກໍແມ່ນ ເຮົາໄລ່ກັບປາກກໍແມ່ນ ບາງເທື່ອ ແມ່ນ ແມ່ນໆ ເຮົາກໍວຽກຫຼາຍ ຫຼົງໆລືມໆນຳເນາະ. ລືມຫັ້ນນາ ບາງເທື່ອເຮົາຈົດໃສ່ອີກໃສ່ຊອງ ມັນກໍບໍ່ຖືກ ເພາະວ່າມາ ດຽວວ່າຫັ້ນແຫຼະ ບໍ່ ອັນນັ້ນກໍບໍ່ເປັນຫຍັງດອກ ແລ້ວກໍຢາກນ້ອຍໃຈໜ້ອຍໜຶ່ງກໍຢ່າມັນ ເບິດແລ້ວ ຕົວກໍ່ຕົວຫຍັງນີ້ແຫຼະວ່າ ຈັ່ງໃດກໍຈັ່ງຊິ ຄັນໄດ້ລົງມືຈັ່ງຊິວ່າອີກເທື່ອໜຶ່ງ ລົມກັນອີກເທື່ອໜຶ່ງ. ແມ່ນໆ ເຂົ້າໃຈ ທີ່ວ່າລົງໄປໄດ້ກໍ ຈັ່ງນີ້ມັນກໍຂໍໂທດນຳ FC ຫັ້ນແຫຼະ ຄັນຊິເວົ້າກໍ ເວົ້າງ່າຍໆກໍຄື ແມ່ນໆ ພໍ່ເພິ່ນກໍເຂົ້າໄປເບິ່ງຄລິບອ້າຍລີ ແມ່ນໆ ແລ້ວເຫັນ FC ຫຼາຍຄົນເພິ່ນກໍແບບ ຄອມເມັນເຂົ້າມາ ແມ່ນໆ ອັນນີ້ເນາະ ວ່າ ສະບາຍ ວ່າຄ່າອັນ ແມ່ນໆ ສາກນີ້ແພງ. ແມ່ນໆ ເຮົາກໍເຄີຍເຮັດຊ່ວຍມາຕະຫຼອດແຫຼະ ບັດນີ້ພັດຄືເວົ້າຫັ້ນແຫຼະ ມັນເຮົາໄລ່ບໍ່ຖືກ ແລ້ວເຮົາກໍແກ້ຂ່າວຫັ້ນນາ ໂດຍ ແກ້ ເຈົ້າກໍບໍ່ສະບາຍໃຈເນາະ. ແມ່ນ ບໍ່ສະບາຍໃຈ ຈົນຈະ ໂອ້ ຄັນຊິເວົ້າກໍດີ ດີໃຈແດ່ ກໍບໍ່ສະບາຍໃຈແດ່ ເພາະວ່າເພິ່ນມາຊ່ວຍເຮົາແລ້ວ ບັດນີ້ເຮົາບັດຄືວ່າມາໄລ່ເປັນແບບນີ້ແບບນີ້ ມັນມາກວດເບິ່ງຕົວຈິງຄືແພງຫັ້ນນາ ມັນເລີຍພາໃຫ້ບໍ່ສະບາຍໃຈ ເຮົາຈັ່ງວ່າ ເວົ້າງ່າຍໆ ກໍບໍ່ຊ່າງ ເພິ່ນກໍຢາກມາຊີ້ແຈງໃຫ້ FC ຟັງອີກເທື່ອໜຶ່ງ ແມ່ນເນາະ. ຄລິບນີ້ກໍມີທັງຂ່າວດີ ແລ້ວກໍເລື່ອງບໍ່ສະບາຍໃຈນຳແດ່. ແມ່ນໆ ກໍນ້ອຍໆ ນ້ອຍໆ ເພາະວ່າເຮົາກໍບໍ່ທັນລົງມື ບໍ່ທັນຮັບປາກ ແລະ ໂດຍ ໜຶ່ງອັນສອງມາກະຈັກເງິນເພິ່ນກະຈັກຊິໄດ້ສ່ຳໃດ ລາງເທື່ອເພິ່ນຊິປູແຕ່ອັນນັ້ນນະ ພື້ນກັບຕິດບານຊື່ໆ ກະບໍ່ຮູ້ນຳເພິ່ນ ເພາະເພິ່ນກະຫຼາຍຢ່າງເດ້ ບານກະເພິ່ນຊິເພິ່ນຊື້ ຄືເພິ່ນເວົ້າຫັ້ນແຫຼະ ແມ່ນຢູ່ ແຕ່ຂ້ອຍຜູ້ຄິດ ເພິ່ນຜູ້ມາຊ່ວຍ ເຂົາໄປຖາມຄ່າວໆນີ້ ເປັນໄມ້ເປັນຫັ້ນເປັນນີ້ ຄິດໃສ່ກະເບົາລີເອົາມາໃຫ້ນ້ອງນີ້ກະຍັງ 10 ປາຍລ້ານຫັ້ນນະ ຂ້ອຍກະ ໂດຍ ຄ່າໄປຄ່າມາ ຄ່າຢູ່ຄ່າກິນກະໜັກໃຈຢູ່ ກະຢ່າມັນດີກວ່າເພິ່ນບໍ່ໃຫ້ ໂດຍ ແຕ່ວ່າພະຍາຍາມໂຕນ້ຳນີ້ຄືເພິ່ນຫັ້ນແຫຼະ ຕ້ອງສູ້ຊົນໂຕນີ້ກ່ອນ ໂດຍ ມັນເຈາະນັ້ນໜ່ວຍ ແຕ່ວ່າເຮືອນເຈົ້ານີ້ກະເພິ່ນຊິ ເຈົ້າຊິເອົານ້ຳກ່ອນບໍ່? ຊິຖາກນ້ຳກ່ອນ ແມ່ນ ຖາກນ້ຳແລ້ວແຫຼະ ເຫຼືອຈາກຖາກນ້ຳແລ້ວຊິໄປຊື້ໄມ້ໄວ້ ຊື້ໄມ້ ເຫຼືອຈາກຊື້ໄມ້ຫຍັງແລ້ວກໍເກັບໄວ້ບໍ່? ກະ ມັນຊິພໍເນາະ ຄັນມັນພໍແລ້ວກໍຊິຊື້ແຜ່ນມາໄວ້ນຳ ຊິເອົາໄມ້ນີ້ຂຶ້ນໂຄງໄວ້ກ່ອນຫັ້ນນະ ແຜນການ ຂຶ້ນໂຄງຫຼັງຄາຊະກ່ອນ ແລ້ວມີງານແລ້ວເຮົາເຮັດງານຖ້າ ຄັນວ່າມັນບໍ່ພໍອີ່ຫຼີກະເຮົາຈັ່ງວ່າຫາເງິນເຮົານີ້ໄດ້ເທົ່າໃດ ຫຼັງຈາກໂຕນີ້ຫັ້ນນະ ເຫຼືອໃຊ້ຈ່າຍນີ້ເຮົາຈັ່ງເອົາໄປຕື່ມໃສ່ ໂດຍ ໄປຊື້ພວກອະນຸສອງອະນຸສິ່ງນັ້ນນີ້ ແມ່ນ ແມ່ນ ເຮົາ ໃຫ້ເຊື້ອຫຼອກເຊື້ອລາ ແມ່ນ ໂຕນີ້ມາເບິ່ງແລ້ວກະຕັບໜຶ່ງ 6-7 ແສນເດ້ ເອີ ໄມ້ເຊື້ອລາຫາຕັບລະພັນ ປະມານນີ້ ເອົ້າ ກໍ 6-7 ແສນກໍແມ່ນແລ້ວວະ ນັ້ນແຫຼະ ກໍຕັບລະພັນ ເຮົາເປັນເງິນກີບ ແມ່ນ ໂດຍ ຄັນວ່າເປັນເງິນບາດພັດແນວໜຶ່ງ ເງິນບາດກໍຕັບລະ 1000 ບາດ ແມ່ນເນາະ ໄດ້ເທົ່າໃດ ສອງແຜ່ນສາມແຜ່ນກໍຢ່າ ພໍໄດ້ມາເພິ່ນໃຫ້ເພິ່ນເຫັນຫັ້ນນະ ໂດຍ ຄືແຜ່ນໂຕນີ້ກໍບາງເທື່ອມັນບໍ່ມີແປ້ນ ກໍແປ້ນແພງກວ່າບໍ່ ຫຼືແປ້ນຖືກ ບາງເທື່ອເຮົາກໍຊິເອົາແຜ່ນໂຊລາແອ້ມເລີຍ ໂດຍ ຄືທາງນີ້ເຮົາກໍເບິ່ງ ເບິ່ງຄລິບເພິ່ນຄືນນີ້ກໍພໍດີແບັດກໍເບິດ ບໍ່ໄດ້ສາກໄວ້ ເຮົາກໍປະໄວ້ ຄິດວ່າຂອງເຮົາບໍ່ມີເວລາເບິ່ງ ບໍ່ມີເວລາຫຼິ້ນດອກ ໂດຍ ພໍໄດ້ວ່າຊິເຫງົາໆ ແລ້ວເບິ່ງຈັກໜ່ອຍ ເຮົາເບິ່ງຜູ້ນັ້ນຜູ້ນີ້ ເພື່ອເຮົາພັດບາງເທື່ອພັດນ້ອງໆເພິ່ນມາພັດສາກແລ້ວຈັກເຂົ້າບໍ່ເຂົ້າ ກໍເບິ່ງໄປເບິ່ງມາ ແດງເຂົ້າແດງເຂົ້າ ສາຍສາກມັນກໍບໍ່ຈັກດີນີ້ ກໍເລີຍເບິດ ແບັດກໍນັອກ ໂທຫາກໍບໍ່ໄດ້ ໄປອຸ່ນມື້ເຊົ້ານີ້ໄດ້ 20 ປາຍເປີເຊັນແລ້ວກໍມາ ແຕ່ຈິງຫັ້ນກໍຊິມາແຕ່ເຊົ້າແດ່ ເພາະວ່າທັງຢູ່ເຮືອນຊານກໍຄືເວົ້າຫັ້ນແຫຼະ ເຮົາດົນ ເຮົາປະລະຫຼາຍກໍມັນຄືບໍ່ແມ່ນຂອງເຮົາເດ້ ໂດຍ ມັນກະຈັກໄປສັງພິຍາ ແລ້ວກະມ້ຽນມັດອັດຫີແດ່ ຄືເຂົ້ານ້ຳກະ 10 ສອບ ກະເອົາໄປເອົາມາກະຈັກມັນຊິເຫຼືອຈັກສອບ ເຮົາກະຍັງບໍ່ທັນເວົ້າ ເພາະວ່າເຮົາບໍ່ໄດ້ຢູ່ເດ້ບາດນີ້ ເມຍກະຊິໃຫ້ມາຢູ່ເຮັດຢູ່ເຮັດກິນນີ້ແຫຼະ ມາພັດຕື່ນມາເຮົາເຮັດວຽກເມື່ອຍໆ ພັດຢາກກິນ ພັດແລ່ນຫາກິນແດ່ ສູບນ້ຳແດ່ ຄືຕາເຈົ້າເຫັນນັ້ນແຫຼະ ມື້ເຊົ້າມາເຮົາສູບນ້ຳເຂົ້າມາກອຍປອກກອຍປູນ ເວົ້າງ່າຍໆ ກໍໃຫ້ເມຍມາຊ່ອຍເນາະ ແມ່ນ ເມຍມາຊ່ອຍກັນ ປິ່ນໜ້າປິ່ນຫຼັງ ແມ່ນໆ ປິ່ນໜ້າປິ່ນຫຼັງ ມັນກະຢາກລຳບາກໜ້ອຍໜຶ່ງ ແຕ່ວ່າ ໂດຍ ບໍ່ເປັນຫຍັງດອກ ເຮົາກະສູ້ຊົນໄດ້ ແມ່ນ ເພາະວ່າເຮົາເຕັມໃຈຢູ່ໃນວຽກໂຕນີ້ ໂດຍ ຄັນວ່າ ຄັນຊິເອົາໝູ່ ຄືຂ້ອຍເວົ້າຫັ້ນ ມັນກະເບິ່ງໜ້າວຽກ ໂຕນີ້ມັນກະຢາກແລ້ວແຫຼະ ເຮົາກະເຮັດ ເຮົາກະເບິ່ງ ເຮົາກະວ່າວຽກເຮົາໄປຢູ່ຫັ້ນນະ ອາໄສວ່ານ້ອງນຸ່ງມາມື້ໃດເຂົາຢາກຄິດຢາກເຮັດກະໃຫ້ເຂົາເຮັດ ກະຍາມນັ້ນເຮົາກໍຄືໄຟຟ້ານີ້ແຫຼະນີ້ ມີແຕ່ ສອນໄປນຳ ແມ່ນ ພໍຊ່າງ ເນາະ ຢາກເຮັດແລ້ວກໍບໍ່ໃຫ້ເຮັດກໍບໍ່ໄດ້ ເຂົາຢາກເຮັດ ແຕ່ວ່າເຮົາກໍສອນໃຫ້ ແຕ່ວ່າໃຈເຂົາ ໂດຍ ອັນນີ້ລາວກໍບໍ່ໄດ້ຄຸມພີ່ນ້ອງເນາະ ບໍ່ ເຂົາຢາກເຮັດ ຄືເຂົາຢາກໄປນີ້ ເຂົາກໍຄອບກໍຢ່າເຂົາ ໂດຍ ຄັນວ່າໄປລາມາຄອບຫັ້ນນະ ເຮົາກໍດີໃຈ ແມ່ນ ຍົກຕົວຢ່າງຄືຂ້ອຍຜູ້ຢູ່ນຳ ບັດ FC ມາຖາມ ເອົ້າ ໄປໃສ ຜູ້ນັ້ນຜູ້ນີ້ ເຮົາກະ ໂຢ ບໍ່ຈັກແນວເວົ້າແຫຼະ ຄັນເພິ່ນບໍ່ໄດ້ຄອບ ເຮົາກໍເວົ້າຄວາມຈິງ ຕອບຕາມຄວາມຈິງ ແມ່ນ ອັນນີ້ຄືເພິ່ນໄປກະ ແມ່ນ ນ້ອງບຸນທະວີຫາໄປກະ ເພິ່ນວ່າໄປສົ່ງນ້ອງຕໍ່ບໍ ແມ່ນ ກໍບໍ່ຮູ້ວ່າເພິ່ນຊິໄປສົ່ງແທ້ບໍ່ ກໍຄືວ່າແນວໃດກໍບໍ່ຮູ້ ເຮົາກໍບໍ່ໄດ້ຕາມເນາະ ແມ່ນ ກໍອີງຕາມນ້ອງເພິ່ນວ່າໄປສົ່ງຈັກມື້ ເພື່ອໄປສົ່ງແລ້ວກໍມາບໍ່ ຄືວ່າໄປສົ່ງສອງສາມມື້ ກໍບໍ່ຮູ້ໂຕນີ້ພີ່ນ້ອງເອີຍ. ມີແຕ່ນັ້ນແຫຼະ ເຮົາກໍຊິໄປໜຶ້ງເຂົ້າເປົ່າໄຟກ່ອນ ໂດຍໆ ໂອເຄ ພໍດີຕອນທ່ຽງ ໂດຍ ຂອບມົກຂອບໃຈ ເພາະວ່າເຮົາກໍ ໂອ້ຍ ບໍ່ສະບາຍ ໂດຍ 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 ບໍ່ຄິດຫຍັງຫຼາຍກໍຢ່າ ມີແຕ່ວ່າ ເຮັດວຽກເຮົານີ້ແຫຼະບາດນີ້ ແມ່ນ ຄິດແຕ່ວຽກເຮົາຢາກໃຫ້ມັນແລ້ວນີ້ແຫຼະ ເພາະວ່າ ໂດຍ ມີຫຍັງເຮົາກໍເຮັດໄປຕາມຂັ້ນຕອນ ໂດຍ ເອົາໂຕນີ້ໃຫ້ແລ້ວກ່ອນນີ້ເນາະ ເອົາໂຕນີ້ກ່ອນເປັນຫຼັກກ່ອນ ໂດຍ ໂອເຄ ໂອເຄ ຂໍເຮັດໄປພີ່ນ້ອງເນາະ ຢ່າງກໍຕ້ອງໃຊ້ເວລາ ດຽວກໍຢ່າມັນພີ່ນ້ອງເນາະ ເອົາ ມີແຕ່ວ່າ ທາງພໍ່ຊ່າງເພິ່ນກໍ ຮະ ໄປໃສ? ໃຫ້ບ່າວນິວມາເຈາະນີ້ແກ້ມແມ່ນ ເອົາເລີຍ ໂອເຄ ໂອເຄ ເພິ່ນກໍບໍ່ສະບາຍໃຈຫັ້ນແຫຼະພີ່ນ້ອງເນາະ ເລື່ອງອັນທີ່ວ່າອ້າຍລີເພິ່ນຖາມໂບກເຮືອນນີ້ແຫຼະພີ່ນ້ອງ ໂບກຄືວ່າສາບນີ້ແຫຼະເນາະ ແລະຄ່າຊ່າງນັ້ນນີ້ ເພິ່ນກໍໄລ່ຜິດຫັ້ນນະເນາະ ເພິ່ນກໍຢາກອອກມາຊີ້ແຈງໃຫ້ FC ຟັງໜ້ອຍໜຶ່ງພີ່ນ້ອງເນາະ ກະ ແຕ່ວ່າບັດມື້ເຮັດຈິງເຮັດອີ່ຫຼີກະ ເພິ່ນກະຍັງຊິລົມກັນໃໝ່ຢູ່ກັບເຂົາອີ່ຫຼີພີ່ນ້ອງເນາະ ບໍ່ແມ່ນວ່າຊິ ເພາະມັນກໍບໍ່ໄດ້ເຮັດງ່າຍດອກພີ່ນ້ອງເອີຍເນາະ ເພາະວ່າເພື່ອເທຄານນີ້ແລ້ວນີ້ກະມື້ໜຶ່ງສອງມື້ ຮູ້ຈັກນີ້ເທຄານນີ້ ມື້ນີ້ໜ້າຈະໄດ້ເທຄານນີ້ເນາະ ເທຄານມື້ນີ້ ມື້ອື່ນກໍໜ້າຈະໄດ້ກໍ່ຂຶ້ນຄຸງ ກໍ່ຂຶ້ນຄຸງ ແລ້ວກໍແລ້ວໂຕກໍ່ ແລ້ວໂຕກໍ່ນີ້ເພິ່ນຊິສາບກ່ອນບໍ່ ກໍເພິ່ນຊິເທພື້ນກ່ອນ ທາງອ້າຍລີເພິ່ນກໍຍັງຊິມາລົມກັບພໍ່ຊ່າງອີກເທື່ອໜຶ່ງພີ່ນ້ອງເນາະ ເພື່ອໃຫ້ມັນລະອຽດ ເພື່ອໃຫ້ຈະແຈ້ງເຂົ້າໃຈກັນພີ່ນ້ອງເນາະ. ດຽວກໍຖ້າລຸ້ນເບິ່ງວ່າຄ່າຊ່າງໂບກນີ້ມັນຊິຕົກຢູ່ເທົ່າໃດເນາະພີ່ນ້ອງເນາະ. ແຕ່ວ່າກໍຢາກ ພໍ່ຊ່າງເພິ່ນກໍນອນບໍ່ຫຼັບຫັ້ນແຫຼະ ເພາະວ່າລາວກໍເຂົ້າໄປເບິ່ງຄລິບອ້າຍລີ ເອົາໄປເບິ່ງຄອມເມັນນັ້ນນີ້ຫັ້ນແຫຼະ ເພາະວ່າເພິ່ນກໍອ່ານເປັນພີ່ນ້ອງເນາະ. ເອົາ ໂອເຄເດີຊະພີ່ນ້ອງເດີ ກະຄລິບນີ້ກະຖືວ່າມາແຈ້ງບອກ ແລ້ວກະຈັກຊິວ່າໃດນ້ອງປາໄຊກະເນາະ ພໍ່ຊ່າງເພິ່ນມາຊີ້ແຈງບອກນຳກັນຫັ້ນແຫຼະເນາະເນາະ. ເລື່ອງບ້ານເຮືອນຂອງນ້ອງສາຍຟ້າພີ່ນ້ອງເອີຍເນາະ ກະເລື່ອງເຮືອນຊານເພິ່ນກະດີໃຈນຳເນາະ ທີ່ວ່າມີຜູ້ຫຼັກຜູ້ໃຫຍ່ຊ່ອຍເຂົ້າມາແລ້ວພີ່ນ້ອງເນາະ. ທາງພໍ່ຊ່າງກໍໄດ້ຮັບເງິນ 20 ລ້ານບໍ່ພີ່ນ້ອງເນາະ ໃຫ້ຈອນອອກຈອນນ້ຳ ຊື້ໄມ້ຊື້ເຮັດໂຄງຫຼັງຄາຫັ້ນແຫຼະເນາະເນາະ. ເອົາ ມີແຕ່ວ່າຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ສຳລັບຄລິບນີ້ກະຊິໄດ້ຂໍໂຕລ່ຳລາໄປກ່ອນເນາະ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຂອບຄຸນ ຂອບຄຸນພໍ່ໆແມ່ໆ FC ທີ່ເຂົ້າມາຮັບຊົມຄລິບຂອງໄຊຈົນຈົບ. ຝາກເປັນກຳລັງໃຈ ກົດໄລກົດແຊ ຄົນໜຶ່ງໄລໜຶ່ງແຊເດີ. ໂດຍ ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.